ເອົາ ໂອ້ ເນາະ ໜ້າງານພີ່ນ້ອງເອີຍ ເບິ່ງປະກອບ ອັນນີ້ກໍມັດໃສ່ເທິງນີ້ ຕຽມເທຄານ ເທຖົມນີ້ວັນນີ້ ໄດ້ຖາມລາວກ່ອນເນາະ. ແມ່ນ ຄັນລາວວ່າ ຮື້ເລີຍກໍບໍ່ຍາກດອກເນາະ. ຕ້ອງໃຫ້ຮື້ເລີຍ. ເຮົາບັດບໍ່ໄດ້ຖາມລາວເນາະ ຈັກໜ້ອຍໄປມ້າງໄປຮື້ກ່ອນ ໂລດຄືບໍ່ຖາມ ໄໝ້ກິນໝູພໍແຮງເດ້ເນາະ. ໂອ້ຍ ໝູມື້ລະ 7-8 ແສນ. ພໍດີແຫຼະ ຊ່າງມາເຮັດອັນນ່າຫ້ອງນ້ຳ ຄ່າຫ້ອງນ້ຳໂລດລົບໄປພໍດີເລີຍເດ້ ຫາຊື້ໝູແກ. ຖ້າວ່າຈົບຈາກງານໂຕນີ້ແລ້ວນີ້ ຮັບເຮັດຕໍ່ອີກຢູ່ບໍ່ພໍ່? ຮັບຢູ່ ຄັນຍັງມີວຽກກໍຮັບ. ຮັບ. ເນາະ ໄດ້ເດ້ ບາດນີ້ຊ່າງເຮົາເນາະ ສົງໄສນີ້ຕ້ອງມີແນວລໍຫຍັງສັກຢ່າງເດ້ນີ້ເນາະ. ແມ່ນ ຄາວົງກົບຢູ່. ລໍໃສ່ວົງກົບ. ແມ່ນ. ເອົາ ໂຕນີ້ໄດ້ສະ ບໍ່ໄດ້ບໍ່ນີ້ນະ? ອັນນີ້ບໍ່ ເພາະວ່າຊິມ້າງໂຕນັ້ນອອກ ແລ້ວກໍມາໃສ່ທີ່ ເອົາໂຕນີ້ໄປໃສ່ຢູ່ເຮືອນ ແຕ່ວ່າເຈົ້າຂອງໄປ ອັນນ່າ ວົງກົບມັນນີ້ນັ້ນ 80 ບໍ່? ອັນນີ້ບໍ່? ວັງ ແມ່ນລະ 80 ເດ້ນີ້ເນາະ. ແມ່ນ. ອໍ ຊິເອົາອັນນ່າ 80 ນີ້ຂຶ້ນໄປໃສ່ເທິງພຸ້ນ. ແມ່ນ. ແລ້ວມ້າງໂຕນ້ອຍເທິງນັ້ນ ເອົາລົງມາໃສ່ຫ້ອງນ້ຳພີ້. ໂອ້ ແຕ່ວ່າເຈົ້າຂອງໄປແລ້ວ. ເຈົ້າຂອງເຮືອນຊານບັດບໍ່ຢູ່ຈັກຄົນບັດນີ້ບໍ່? ແມ່ນ. ອັນນ່າ ທາງແມ່ຕູ້ເດ້ຊະ? ເພິ່ນໄປຊ່ອນປາແລ້ວ. ແມ່ຕູ້ກໍໄປຊ່ອນປາ. ອ້າວ ບາດນີ້ພີ່ນ້ອງເນາະ ເພາະຈັ່ງວ່າເຫັນທາງພໍ່ຊ່າງລາວຍ່າງຫ້ວນໄປພຸ້ນອັນນີ້ເນາະ. ລາວເຮັດຫຍັງບໍ່ໄດ້ແລ້ວບາດນີ້ພີ່ນ້ອງເນາະ ເພາະວ່າຢູ່ໃນຂັ້ນຕອນປະກອບໂຕນີ້ເນາະ. ຊ່າງເພິ່ນກໍຢາກຕັ້ງວົງກົບຫັ້ນແຫຼະພີ່ນ້ອງເອີຍເນາະ. ຄັນມີວົງກົບຕັ້ງແລ້ວ ຕອນເຮົາກໍ່ຂຶ້ນແລ້ວກໍແລ້ວປີນີ້ແລ້ວ. ໂດຍ. ໂອ້ ເອົາ ກໍຖືວ່າເຮັດແນວໃດຊະພີ່ນ້ອງເນາະ ທາງເຈົ້າຂອງເຮືອນຊານບໍ່ຢູ່ ຊິໄດ້ຂຶ້ນໄປຮື້ມ້າງໂຕນັ້ນກໍຕ້ອງລໍເຈົ້າຂອງມາກ່ອນໄດ໋ ບາດນີ້ພີ່ນ້ອງເນາະ. ເອົາລະພີ່ນ້ອງເນາະ ມາຕິດຕາມເບິ່ງນຳກັນອີກເນາະ. ພໍດີວ່າຫາກະມອບເປັນອຸປະກອນຫ້ອງນ້ຳຫ້ອງໃນ ສຳລັບທາງເຂດຂອງທາງນ້ອງອອນເນາະພີ່ນ້ອງເນາະ. ແລ້ວກໍໄດ້ພ່ວງເຂົ້າມາພີ້ເລີຍພີ່ນ້ອງເອີຍ ກ່ອນດຽວມັນຊິຄ່ຳຊິມືດເນາະພີ່ນ້ອງເນາະ. ກໍມາເບິ່ງນຳກັນຫ້ອງນ້ຳ ມາເບິ່ງແບບນຳກັນອີກເນາະ. ຖືວ່ານີ້ແຫຼະພີ່ນ້ອງເອີຍເນາະ. ເອົາ ມາກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບຊ່ອງທາງອີກຊ່ອງທາງໜຶ່ງເນາະ ກັບພໍ່ນ້ອງເປວເນາະພີ່ນ້ອງເນາະ. ເອົາ ເປັນຈັ່ງໃດບາດນີ້ເນາະ. ກະສຳລັບທາງໂຍກໄປທາງເຂດຂອງທາງນ້ອງອອນ ກະກ່ຽວກັບອຸປະກອນຫ້ອງນ້ຳກະຍັງຂາດເນາະພີ່ນ້ອງເອີຍ ຍັງຂາດຫຼາຍເນາະ. ບວກກັບຄ່າສ້າງນຳແດ່ເນາະ ກໍເລີຍເຮົາບໍ່ຮູ້ວ່າຊິຖາມເອົາທາງຊ່າງໃດບາດນີ້ພີ່ນ້ອງເນາະ. ພູດຄຸຍນຳກັນ ວ່າຊິພູດຄຸຍກັບພໍ່ເພິ່ນນີ້ ວ່າເລື່ອງອັນນ່າໂຍກໄປ ຖ້າວ່າເຮັດແລ້ວນີ້ກໍໄປເຮັດຫ້ອງນ້ຳຂອງທາງນ້ອງອອນບໍ່ ແຕ່ວ່າກະຄ່າສ້າງເຮົາບັດຍັງບໍ່ທັນໄດ້ມີເນາະພີ່ນ້ອງເນາະ. ຄືຕອນນີ້ນະ ບໍ່ຊຽງໄດ້ງົບເທົ່າໃດ ກໍມີແຕ່ຈະເນັ້ນຊື້ເປັນອຸປະກອນໄວ້ໃຫ້ທາງນ້ອງເພິ່ນກ່ອນເນາະພີ່ນ້ອງເນາະ. ຖ້າວ່າງົບມາພໍມື້ໃດກໍແມ່ນວ່າໃຫ້ທາງພໍ່ຊ່າງເພິ່ນໄປວັດ ຫຼືວ່າໄປອັນນີ້ເລີຍເນາະພີ່ນ້ອງເນາະ. ເອົາ ດຽວຖາມເບິ່ງທາງພໍ່ລາວກ່ອນເນາະພີ່ນ້ອງເນາະ. ຖ້າວ່າຈົບຈາກງານນີ້ແລ້ວນີ້ ທາງພໍ່ເພິ່ນຊິຮັບຕໍ່ບໍ່ ຫຼືວ່າຈັ່ງໃດ ແຕ່ວ່າງົບຍັງບໍ່ທັນໄດ້ມີພໍໄດ໋ພີ່ນ້ອງ ແຕ່ວ່າຖາມໄວ້ກັນກ່ອນນະພີ່ນ້ອງເນາະ. ຖ້າວ່າງົບມາພໍກໍແມ່ນເຮັດເລີຍນະພີ່ນ້ອງເນາະ. ເພາະວ່າຢູ່ນີ້ກໍໃຊ້ເວລາຢູ່ປະມານເກືອບ ໂອ້ 5 6 7 8 ມື້ນີ້ກໍບໍ່ຢູ່ແລ້ວພີ່ນ້ອງ ເພາະວ່າຕິດກະເບື້ອງອີກເດ້ນີ້ ຫ້ອງນ້ຳເນາະນີ້ ຫ້ອງນ້ຳຫ້ອງໃນເນາະ. ຕິດກະເບື້ອງແລ້ວກໍເພື່ອຕິດອັນນີ້ແດ່ພີ່ນ້ອງ ຊິໄປເຮັດບ່ອນດອກບ່ອນໄດແດ່ ໃສ່ລູກກອກລູກຕິ່ງເຮືອນລາວແດ່ເນາະ. ເຈົ້າຂອງເຮືອນຊານຍັງບໍ່ທັນໄດ້ມາພີ່ນ້ອງເນາະ ແລ້ວກະທາງແມ່ຕູ້ກໍບໍ່ຢູ່ເນາະ. ທາງຊ່າງກໍເລີຍ ເອົ້າ ຈັກຊິຫາເຮັດວຽກຕົວໃດໄດ້ຕໍ່ພີ່ນ້ອງເອີຍ ເບິ່ງນຳກັນ. ເອົາ ຕົວນີ້ນີ້ໜ້າ 80 ຕົວນີ້ເນາະ. ໜ້າ 80 ແລະຊິມ້າງຮື້ເອົາຕົວນີ້ເນາະ. ຮື້ຕົວນີ້ລົງມາ ໄປໃສ່ຫ້ອງນ້ຳພີ່ນ້ອງເອີຍ. ປ້າ ເພື່ອຊິຮື້ນີ້ກໍບໍ່ແມ່ນງ່າຍເດີນີ້ພີ່ນ້ອງເອີຍ ເບິ່ງແດ່. ຕະປູ 10 ຊ້ຳໃສ່ຂອບໃສ່ແຈພຸ້ນ. ຊິໃຊ້ເວລາດື້ແລ້ວນີ້ພີ່ນ້ອງເນາະ ເນັດໜາຖາວອນຊ້ຳແບບນີ້. ເອົາ ເບິ່ງນຳກັນພີ່ນ້ອງເນາະ ວ່າເພິ່ນຊິໄປແນວໃດຕໍ່. ເອົາ ໂອ້ ເນາະ ໜ້າງານພີ່ນ້ອງເອີຍ ເບິ່ງປະກອບ. ອັນນີ້ກໍມັດໃສ່ເທິງນີ້ ຕຽມເທຄານ ເທຖົມນີ້ໄວ້ນີ້ ຫຼືວ່າເທຕໍ່ເທິງລຸ່ມກໍໄດ້ຄືກັນພີ່ນ້ອງ ມັນຊິໄດ້ຍຶດນີ້. ຮຽບຮ້ອຍແລ້ວເນາະ. ກິນປູນໂຊຍມາ. ໂອ້ຍ ເອົາ ສະບາຍອີກຮອບໜຶ່ງເດີ ຊ່າງເດີ ເດີພໍ່ເດີ. ສະບາຍດີ. ເປັນຈັ່ງໃດ ຄືວ່າລໍອັນນັ້ນບໍ່ ປະຕູບໍ່? ແມ່ນ. ຖາມທໍ່ຢູ່. ອັນນີ້ຂຸດຮ່ອງໄວ້ ຮ່ອງທໍ່ ຮ່ອງທໍ່ເນາະ. ແມ່ນ ເອີ້ນທໍ່ມາແລ້ວກໍ ທໍ່ນ້ຳທໍ່ລ້າງເນາະ ໄຫຼລົງມານີ້ແຫຼະ ຈວກລົງມານີ້ແຫຼະ ຊ່ຳຊິອັນນີ້ບາດນີ້. ຫີນລານລາຍເນາະ. ອໍ ເປັນກ້ອນເປັນກ້ອນເລີຍນີ້. ທໍ່ນີ້ກໍຊິພັງຍາວເຕີບຢູ່ເນາະ. ຄ່ອຍໄປໄຫຼແຮງ. ໂອ້ ເນາະ ເຢັນກິບເລີຍແບບນີ້. ແບບນີ້ນີ້ ເຮົາກໍ່ຕົງນີ້ ເວລາເຮົາໂບກເຮົາສາບນີ້ ມັນຈັ່ງບໍ່ເປືອງປູນເນາະ. ແມ່ນ ໆ. ໜຶ່ງມານີ້ກໍງານ ກໍໜ້າງານກໍງາມ. ຄັນວ່າກໍ່ວຽວໂຍດພຸ້ນໂຍດພີ້ນັ້ນ ເພື່ອຊິຈັບຫຍັງເກາະ ເພື່ອຊິໂບກກໍຍາກແດ່ ມັນຊິບໍ່ໄດ້ພຽງ. ແບບວ່າເຮົາກໍ່ວຽວແລ້ວ ເວລາເຮົາຈັບປູນນະ ເຮົາໂບກນະ ມັນຊິເປືອງອີກເນາະ. ແມ່ນ ເປືອງແດ່ ກັບ ມັນຈະແຕກແດ່. ມັນກໍຊິຊ້າຊຸມເຈົ້ານຳອີກເນາະ. ແມ່ນໆ. ໄປແດ່. ອໍ ນີ້ຊິໄປຮື້ອັນຕົວເທິງມັນມາໃສ່ຕົວລຸ່ມພີ້ບໍ່? ແມ່ນໆ. ໂອ້ຍ ມັນຊິບໍ່ຍາກໂພໂລບໍ່? ຮື້ງ່າຍຢູ່ ຮື້ແຕ່ວ່າຖ້າເຈົ້າຂອງເພິ່ນມາ. ດຽວເຈົ້າຂອງເພິ່ນມາ. ໄປຫາຢູ່ໃສຊະ ທາງແມ່ຕູ້ເນາະ? ເພິ່ນໄປແລ້ວ. ມື້ອື່ນເພິ່ນຊັ້ນແລ້ວ ແລ້ວກໍ. ຊັ້ນກໍມື້ໜຶ່ງແລ້ວ ກໍຂຶ້ນໄປຊື່ໆ ຂໍຝາ. ມື້ອື່ນກໍແມ່ນວ່າໄດ້ໂບກ ຫຼືວ່າເທຄານເນາະ. ເທຄານ. ຈະໄດ້ຂຶ້ນຂາວຂຶ້ນໄມ້ຫຼັງຄາເດ້ເນາະ. ແມ່ນແຫຼະ. ຈັ່ງຫົ່ມ ເທຄານຂຶ້ນແລ້ວມື້ຮືຈັ່ງມຸງ. ມຸງໂບກເລີຍ. ແລ້ວຍັງກໍ່ຄືເກົ່ານະ. ເສຍເວລາເຮົາອີກ. ອັນບໍ່ໄດ້ຖາມລາວກ່ອນເນາະ. ແມ່ນ. ຄັນລາວວ່າ ຮື້ເລີຍກະບໍ່ຍາກດອກເນາະ. ແມ່ນ ຕ້ອງໃຫ້ຮື້ເລີຍ. ເຮົາບັດບໍ່ໄດ້ຖາມລາວເນາະ. ເຮົາບໍ່ໄດ້ຖາມ ເຮົາກໍບໍ່ກ້າອີກ ການຮີດຄອງເຂົາ. ຈັ່ງນັ້ນບັດວ່າ ອ້າວ ຮື້ແລ້ວຄືບໍ່ຖາມກ່ອນ. ຜິດຂອງຫຍັງຮັກສາໃນເຮືອນໃນຊານຂ້ອຍໄດ໋ ຊິວ່າອີກເດ້ເນາະ. ຮີດນຳຄອງເຂົາອີກ. ຫັ້ນແຫຼະ. ເປັນສົງສານເຮົານີ້ເອີຍ. ແມ່ນຫັ້ນແຫຼະ. ຄອງເຫັນບໍ່ ຢ້ານມັນ ແຕ່ວ່າຈັກໜ້ອຍໝູ ມັນຍາກເນາະ. ໝູໂຕໜຶ່ງ. ຈັກໜ້ອຍໄປມ້າງໄປຮື້ກ່ອນ ໂລດຄືບໍ່ຖາມ ໄໝ້ກິນໝູພໍແຮງເດ້ເນາະ. ໂອ້ຍ ໝູມື້ນີ້ເປັນ 7-8 ແສນ. ພໍດີແຫຼະ ຊ່າງມາເຮັດອັນນ່າຫ້ອງນ້ຳ ຄ່າຫ້ອງນ້ຳໂລດລົບໄປພໍດີເລີຍເດ້ ຫາຊື້ໝູແທນ. ຜິດຮີດຄອງເນາະ. ສ່ວນຫຼາຍນີ້ໝູເດ້ມາກ່ອນ. ຮີດຄອງປະເພນີນີ້ຍາກເດ້ພີ່ນ້ອງ ເວົ້ານີ້ ເຮັດຫຍັງກໍຕ້ອງຖາມກ່ອນ. ພໍດີເຮົາກໍລອກໃນ ລອກໃນເດ້. ລອກໃນເດີ. ໂອ້ ຄັກໆ ພີ່ນ້ອງເນາະ. ງາມແລ້ວບາດນີ້ ນ້ຳ ອັນວ່າ ຄັນວ່າເອົາຕົວໃຫຍ່ນີ້ຕັ້ງເລີຍກໍແລ້ວແຕ່ເຫິງແດ່ເນາະ. ແລ້ວ ແລ້ວ. ແຕ່ວ່າບັດ ຄືເວົ້າແຫຼະເນາະ ປະຕູຫ້ອງນ້ຳຕ້ອງໜ້າ 70 ພໍດີງາມ. ຄັນວ່າປະຕູໃຫຍ່ຫຼາຍມັນກໍບໍ່ຄັກປານໃດ. ອັນທາງອັນເຈົ້າຂອງເພິ່ນກໍຍັງບໍ່ທັນມາພີ່ນ້ອງ. ຫາກໍ 4 ໂມງເຄິ່ງຕອນນີ້. 4 ໂມງເຄິ່ງ ຍັງບໍ່ທັນໄດ້ 5 ໂມງ. ພໍດີແລ້ວ ເຮົາກໍເຮັດວຽກຕົວນີ້ໄປນຳກ່ອນໄປເນາະ. ຕາມລະຫວ່າງລໍ ພໍດີແລ້ວ. ຕໍ່. ມາມື້ນີ້ງຽບພີ່ນ້ອງເນາະ ຈັກໄປທາງໃດເບິດ. ໄປເບິດພີ່ນ້ອງ. ທາງນ້ອງໃຈດີ ທາງອັນແມ່ລາວກໍບໍ່ຢູ່ ໄປປູກເຂົ້າ ໄປເອົາແຮງຊ່ອຍກັນ. ຖ້າວ່າຈົບຈາກງານໂຕນີ້ແລ້ວນີ້ ຮັບເຮັດຕໍ່ອີກຢູ່ບໍ່ພໍ່? ຮັບຢູ່ ຄັນຍັງມີວຽກກໍຮັບ. ຮັບຕໍ່. ໂດຍ ໂດຍ. ຄັນວ່າມີກໍແມ່ນຕໍ່ອີກເນາະ. ໂດຍ ໂດຍ. ກະຫ້ອງນ້ຳຄືກັນ. ຄັນລູກມີແລ້ວລູກບອກເດີ. ໂດຍ. ພໍຈະໄປເຮັດຕໍ່ຢູ່. ກະບໍ່ໃກ້ບໍ່ໄກ ຢູ່ນີ້ແຫຼະ ຢູ່ບ້ານສະແລວນີ້. ໄດ້ ພໍດີກໍບໍ່ໄດ້ໄກຈາກເຮືອນບ່າວລາວເນາະ. ໄດ້ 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 ເພາະວ່ານີ້ແຫຼະ ເຮົາມາຕິດຕາມເບິ່ງໜ້າງານກໍ ໂອ້ ໂອເຄເດ້ພີ່ນ້ອງເນາະ ຄັກຢູ່. ໄດ້ ແມ່ມີຄອບຄົວໜຶ່ງຢູ່ຫັ້ນ ມື້ນີ້ເຮົາຫາກະສົ່ງເປັນອຸປະກອນລົງຫັ້ນມື້ນີ້. ຍັງຂາດກະຍັງຫຼາຍຢູ່ ແຕ່ວ່າຫາກເຮົາຖາມໄວ້ກ່ອນຫັ້ນນະ. ຍັງຂາດງົບ ຍັງຂາດຄ່າສ້າງຄ່າຫຍັງກະຫຼາຍຢູ່ ຖາມເຜື່ອໄວ້ ທັງເທື່ອວ່າ ພໍດີແລ້ວ ທັງເທື່ອມີງົບຫຍັງມາກະໃຫ້ຊຸມເຈົ້າກະເຮັດໂຕນີ້ແລ້ວພໍດີ. ໄດ້ ໄດ້ ໄດ້. ຄັນວ່າງົບມາພໍກະໃຫ້ພໍ່ໄປເຮັດພຸ້ນເລີຍຫັ້ນນະ. ໄດ້ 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 ດີແລ້ວ. ຄັບ ນີ້ລະເນາະ. ມີງານລະບອກພໍ່ ດີແລ້ວພໍ່. ໂດຍ ໂດຍ. ໂອ້ຍ ຈັກຊິຫາຫຍັງ ພໍໄດ້ຫາງານໃຫ້ຊຸມເຈົ້າຫັ້ນແຫຼະ ເຮັດພໍໄດ້ວຽກເຮັດງານເນາະ. ແມ່ນ. ພໍໄດ້ຢູ່ໄດ້ກິນໃນຄອບໃນຄົວນີ້ແຫຼະພີ່ນ້ອງ. ຢູ່ລາເຈົ້າຊິຫາກິນຫຍັງ ລູກກໍຢູ່ເດີ. ມາເງິນໄດ້ ນີ້ໃຜກໍມີງານເຮັດ ມີວຽກເຮັດ. ດີກວ່າຢູ່ລາ. ໂອ້ຍເນາະ. ເອົາ ກະຄັນຈົບນີ້ ຄັນວ່າມີກະແມ່ນຕໍ່ເນາະພໍ່ເນາະ. ໂດຍ ໂດຍ ໂດຍ. ໂອເຄ ເອົາ ສະດຽວເຮົາຊິມາແຈ້ງເພີ່ມເຕີມນຳອີກເທື່ອໜຶ່ງ. ໂດຍ ໂດຍ. ຂະໜາດນັ້ນ ໃຫ້ລູກບອກ ພໍເຮັດບອກ. ເອົາໃຫ້ກະຕັກເລີຍ ມີງານເຮັດແລ້ວກໍໄປ. ມີວຽກນະ ບໍ່ມີງານໄປ. ໄປຢູ່ເນາະ ຫ້ອງນ້ຳນີ້ກະຄັກຢູ່ ກັບໜຶ່ງມານີ້ ກັບວຽກນີ້ ຄັນວ່າຂາດດຸຫຼາຍມັນກະບໍ່ຄັກເນາະ. ແມ່ນ. ແມ່ນ. ໃຊ້ເວລາເຮົາອີກ. ແມ່ນ ມັນກະຊິເປືອງເວລາຊຸມເຈົ້າອີກ ແລ້ວກະມັນຊິຍືດເຍື້ອໄປອີກ ແລ້ວກະ ເປືອງເວລາເຮົາອີກ. ຄັນວ່າເຮົາເຮັດແລ້ວໄວ ໜ້າງານງາມໂອເຄ ມັນກະໄວເນາະ. ແມ່ນ. ຄືເຮົາມີງານໃໝ່ ເຮົາກະເຮັດໄປອີກ. ເຮັດຕໍ່ໄປເລີຍ. ຂາດກໍວຽກຈຳເປັນອີ່ຫຼີຈັ່ງຢູ່. ນອກຈາກເວລາຈຳເປັນເນາະ ວຽກງານ ແມ່ນ ເຮົາກໍຢຸດກ່ອນ. ແມ່ນເນາະ. ໂອເຄ ໂອເຄ ເອົາ ຕາມນັ້ນລະຊະພີ່ນ້ອງເນາະ. ຂະໜາດຫ້ອງນ້ຳນີ້ 2 ແມັດຄູນ 2 ແມັດ 50 ເນາະ. ແມ່ນ ແມ່ນ 2 ແມັດ 5 2 ແມັດ 50. ແຕ່ວ່າພໍດີພີ່ນ້ອງ. ໂອ້ ກໍງາມເລີຍ. ອັນນີ້ຊ່ອງລົມນີ້ຂ້າງລະສາມກ້ອນເນາະ. ແມ່ນ. ທາງນັ້ນກໍສາມ ທາງນີ້ກໍສາມ. ແມ່ນ. ພໍດີງາມພີ່ນ້ອງ. ທາງຫຼັງນີ້ປິດເລີຍຊະ. ທາງຫຼັງປິດ. ມັນກໍມີລົມມີຫຍັງເຂົ້າຢູ່ດອກ. ອາບນ້ຳແຕ່ຕອນຢູ່ຫັ້ນແຫຼະ. ຢາກໃຫ້ແທນໃຫ້ສຸດ. ແຕ່ວ່າພື້ນຖານເປັນສະໂຄກຫຍັງນີ້ເຮົາບໍ່ຮູ້ໄດ້ ແລ້ວແຕ່ຜູ້ເພິ່ນຊື້ມາເດ້ພີ່ນ້ອງ. ອັນນີ້ນີ້ ແລ້ວແຕ່ເພິ່ນຊິຈັດແຈງວ່າຄົນຊິອອກແບບແບບໃດ. ໃຊ່ ບໍ່ແມ່ນ ພໍ່ຢູ່ບ້ານດອນນັ້ນແຫຼະ. ບໍ່ຮູ້ຊິ ໂດຍ ເຫັນຢູ່ເຮືອນເຈົ້າກັບຫຼັງນັ້ນແຫຼະ. ຕິດກັບເຮືອນນ້ອງແນັດບໍ່? ແມ່ນໆ. ຕິດກັນຫັ້ນແຫຼະເນາະ. ເຮົາກໍບໍ່ໄດ້ເຂົ້າໄປຢ້ຽມຢາມແຕ່ເຫິງເລີຍ. ຈັກເປັນແນວໃດທາງນ້ອງດາລາກັບພີ່ນ້ອງເອີຍ. ຕໍ່ເລີຍ. ກິນເຂົ້າໄດ້. ອ້າວ ເນາະ ທາງນັ້ນກະ ອັນທີ່ເວົ້າກະພໍ່ລູກ ອັນ ພໍ່ລູກອ່ອນເນາະ ລູກ 1 ປີປາຍບໍ່ລູກເຈົ້າ? ລູກເຈົ້າ ປີປາຍ. ຍັງຢູ່ນຳອັນພໍ່ເຖົ້າແມ່ເຖົ້າຢູ່ບໍ່? ບໍ່ ຢູ່ນຳພໍ່ແມ່ເອງ. ອໍ ຢູ່ນຳຄອບຄົວອັນພໍ່ແມ່ເລີຍເນາະ. ແມ່ນ. ບໍ່ມີອ້າຍນ້ອງເດ້. ອໍ ເປັນຄົນຢູ່ນຳພໍ່ແມ່ເລີຍ. ດີແລ້ວພີ່ນ້ອງເນາະ. ອັນທາງພໍ່ຊ່າງເຮົານີ້ ໄດ້ລູກນຳກັນຈັກຄົນກໍ ເຮົາກໍບໍ່ໄດ້ເຄີຍຖາມເຈົ້າຈັກເທື່ອໄດ໋ນີ້ນະ. ເຈັດຄົນລູກ. ລູກນັ້ນເຈັດຄົນ. ຄົນດຽວ ແລ້ວເອົາຜົວຜູ້ໜຶ່ງເລີຍ ຍັງ. ອັນເອົາຜົວນັ້ນຈັກປີ ຈັກຜູ້ຊາຍຫຼືຜູ້ຍິງນະ? ຜູ້ຍິງ. ເອີ ຜູ້ຍິງເນາະ. ແມ່ນ. ໂອ້ ເອີ. 89 ປີແລ້ວ. 89 ປີເນາະ. ເອີ 19 ປີ. ກໍເລີຍ ໂຕນີ້ນີ້ເຫຼືອຢູ່ຫົກຄົນເນາະລູກນະ. ແມ່ນ. ເອີ. ສາວ. ໃຫຍ່ເບິດລະບໍ່ລູກ? ຍັງນ້ອຍໆ ນ້ອຍໆ ນ້ອຍໆ. ນ້ອຍສຸດນັ້ນ ອັນຜູ້ລູກຫຼ້າເລີຍນັ້ນ ຈັກປີຈັກເດືອນນະ ວ່ານ້ອຍສຸດ? 3 ປີນີ້ນະ. 4 ປີ ລູກຫຼ້ານີ້. ລູກຫຼ້ານະ 4 ປີ. ແມ່ນ. ອໍ ເກົ້າ ເກືອບເຂົ້າ 20 ແລ້ວນະ. ເຂົ້າ 20. ເຮົາກໍເຄີຍເຂົ້າໄປອັບເດດຢູ່ຕອນນັ້ນນະ ເຮືອນເຈົ້າກໍເປັນເຮືອນຊັ້ນດຽວເນາະ. ແມ່ນ. ເຮືອນຊັ້ນດຽວກໍບໍ່ຄ່ອຍນັ້ນປານໃດດອກພີ່ນ້ອງ ຕາມສະພາບເນາະ ເຮືອນລາວກໍ ມັນກໍຊຸດໂຊມແດ່ຈັກໜ້ອຍພີ່ນ້ອງ. ໄດ້ນະ ໄດ້ແລ້ວ. ເນາະ. ໄດ້ແລ້ວນະ. ໄດ້ແລ້ວບໍ່ບາດນີ້ເນາະ ພໍດີແລ້ວເນາະ ຈັ່ງຄ່ອຍແປງ ເອົາໄວ້ແປງເທື່ອໜຶ່ງ ໄປພຸ້ນ. ແທງ ແທງ. ເຮົາເຮັດແລ້ວໄວ ເຮົາກະໄດ້ເຮັດວຽກຢ່າງອື່ນໄປນຳເນາະ. ແມ່ນ ດຶງເວລາໄປນຳ ບັດເຫິງໄປຊື່ໆ. ເຮັດວຽກໃໝ່ໄປອີກ ແລ້ວໄວ. ເອົາເນາະ ຮຽບຮ້ອຍຕອນນັ້ນເນາະ. ເບິ່ງທາງນີ້ບາດນີ້ ໂອ້ຍ ຊັ້ນໄດ້ຕັ້ງບໍ່ກົບນັ້ນແລ້ວແລ້ວເນາະ. ນີ້ແຫຼະນີ້ ແລ້ວບາດນີ້ເມືອ ໃສ່ນີ້ປະມານຕາມທີ່ເຈົ້າວາງໄວ້ນີ້ບໍ່? ບໍ່. ຍັງຊິຫຍັບໄປພີ້ຢູ່ບໍ່? ເອີ ຫຍັບ ເພາະວ່າໜ້າ 70 ເດ້ເນາະ. ແມ່ນໆ ໄຂປະຕູທາງນັ້ນ ສວມເຂົ້າໄປໝົດນີ້ລະ. ສວມ ຄືດີແລ້ວ ສວມຊິຢູ່ແຈນັ້ນເນາະ. ອັນນີ້ກໍເປີດປະຕູເຂົ້າໄປນີ້ ບໍ່ໄດ້ເຮັດອ່າງນ້ຳແລ້ວບໍ່ພໍ່ບໍ່? ບໍ່. ມີແຕ່ໃສ່ກັນກະຖັງເອົາເນາະ. ແມ່ນ. ໂອ້ ຄັກແລ້ວແບບຊັ້ນນະ ເພາະວ່າຊຸມມື້ນີ້ໃຊ້ກະຖັງແທນເອົາເນາະ ໂຍກຍ້າຍເອົາ ສາມາດທຳຄວາມສະອາດງ່າຍ. ທີ່ຕັ້ງສ້ວມຢູ່ນີ້ ຂານີ້ຕັ້ງສ້ວມ. ອາບໃນກໍຢູ່ແຈພີ້ເນາະ. ນີ້ ແມ່ນ. ຕົງນີ້ເຮົາເຈາະຮູລົງໄປພຸ້ນເນາະ ໝ່ອງລະບາຍອາບນ້ຳ ອາບໃນ. ລາວລະເປັນນະ. ໂອ້ ເນາະ. ງາມ. ພື້ນແລ້ວກະເທພື້ນແລ້ວກະເທຄານແລ້ວກະໃສ່ທໍ່ສ້ວມນະ ແລ້ວກໍຕົວນີ້ຄືນ. ມັນຄືຈັ່ງໄດ້ໂບກ. ດິນບລັອກນີ້ພໍດີຢູ່ບໍ່? ເອີ. ກະຍັງໄດ້ຊື້ຕໍ່ ຍັງຊິ ຄັນຂາດ ຫົວສ້ວມນີ້ແຫຼະກໍບໍ່ພໍ. ຕັ້ງຫົວນີ້ກໍບໍ່ພໍ ຫົວສ້ວມ. ມັນຂາດກໍຂາດບໍ່ຫຼາຍດອກເນາະ. ແມ່ນ. ປະມານ 10 ກ້ອນເນາະ. 10 ກ້ອນນີ້ແຫຼະ ສ່ຳນັ້ນ. ຂາດຂະໜາດນີ້. ຊະເນາະ ຈັ່ງໃດຕໍ່ຊະເນາະ. ເຮັດຕົວໃດກໍພໍດີກ້ຳກຶ່ງເນາະ. ອັນເຈົ້າຊ້ອນລົດຈັກມານຳກັນບໍ່? ແມ່ນ. ໂອ້ ບັດເມືອກໍແມ່ນເມືອສົ່ງທາງຜ່ານເລີຍເນາະ. ແຫຼະເນາະ ນ້ຳມັນກໍແພງຊ້ຳຊ່ວງນີ້ກະ ໂອ້ຍ ຫາເງິນ ໃສ່ແສນໜຶ່ງ. ເອີ ເຕີມ ຫາເງິນເຕີມນ້ຳມັນນີ້ກໍພໍແຮງ ເພື່ອຊິເຮັດວຽກ ເພື່ອຊິຈົບ ເພື່ອຊິແລ້ວເນາະ ບໍ່ແມ່ນງ່າຍ ເພື່ອຊິໄດ້ເງິນໄດ້ຢ່າງເສຍຢ່າງໄປນຳ. ນີ້ແຫຼະ ບັດນີ້ພັກຜ່ອນບໍ່ພໍ່? ແມ່ນ ຊິພັກແລ້ວ. ຄັນມີວົງກົບແລ້ວກໍຊິຕໍ່ ແລ້ວບັດຍັງບໍ່ມາຢູ່ເນາະ. ຄ່ຳອີກຈັກໜ້ອຍພຸ້ນແຫຼະເນາະ. ແມ່ນ ມື້ອື່ນອີກ. ໄປຊະ ຕາມນັ້ນລະຊະເນາະ ຈັ່ງມາຕິດຕາມເບິ່ງນຳກັນອີກ. ມີແຕ່ວ່າຖ້າວ່າຈົບໂຕນີ້ ຖ້າວ່າວຽກງານໂຕທີ່ເຮົາລໍຢູ່ ຖ້າວ່າມີງົບຄົບ ກໍເຮົາຊິໃຫ້ເຈົ້າໄປເຮັດເນາະ ແລ້ວກໍຈັ່ງພູດຄຸຍລາຄົງລາຄານຳກັນອີກເນາະ. ແຕ່ຄວາມກວ້າງຄວາມຍາວນີ້ກໍແບບນີ້ແຫຼະ ເຮັດແບບດຽວກັນ ສ່ຳນີ້ເນາະ ຄວາມກວ້າງຄວາມຍາວສ່ຳກັນເລີຍ. ຊົງສະໄຕນີ້ກໍຊິປະມານແບບດຽວກັນນີ້ແຫຼະ ບໍ່ໄດ້ມີຫຍັງມາກມາຍຫຼອກ ແຕ່ວ່າອາດຈະບໍ່ໄດ້ມີຕິດກະບົງກະເບື້ອງຫຼອກ ມີແຕ່ເທພື້ນກະສາບກໍພໍນັ້ນກໍພໍ ເດີນທໍ່ນ້ຳທໍ່ຫຍັງເຂົ້າກໍໃຊ້ງານກໍພໍຫັ້ນນະ. ເບື້ອງໄປນຳ. ໂດຍ ເອົາຊະເນາະ ຄັນຊິລໍຖ້າທາງເຈົ້າຂອງເພິ່ນມາກໍຈັກຍາມໃດພີ່ນ້ອງເອີຍເນາະ. ມີແຕ່ວ່າຄ່ຳພຸ້ນແລ້ວເຈົ້າ ມາຢາ ມີແຕ່ວ່າຫາເຮັດວຽກຕໍ່ໃໝ່ເນາະ. ເອົາຊະ ເຮົາກັບກ່ອນເດີສະພໍ່ເດີ. ໂດຍ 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 ເອົາ ຢູ່ດີມີແຮງເນາະ ຈັ່ງວ່າກັນເນາະ. ມີແຮງຢູ່ເດີ. ມາແຕ່ບ້ານຊະແລ້ວພຸ້ນແຫຼະ ເຮົາກໍໄດ້ພວກມາພີ້. ໂອ້ຍເນາະ ເອົາ ທາງເພິ່ນກໍລໍເບິ່ງພັກອີກຈັກໜ້ອຍພີ່ນ້ອງ ບາງເທື່ອຢ້ານໄດ້ມ້າງວົງກົບຕິດຕັ້ງ. ເອົາ ໂອເຄເລີຍພີ່ນ້ອງເດີເນາະ ຢ້ຽມຢາມຖາມຂ່າວ ແລ້ວກໍຖາມພູດຄຸຍນຳກັນ ເພື່ອອັນນີ້ແຫຼະພີ່ນ້ອງເນາະ ພູດຄຸຍນຳກັບພໍ່ເພິ່ນໄວ້ ເພື່ອໄດ້ເຮັດຫ້ອງນ້ຳຫ້ອງໃນຕໍ່ນຳກັນອີກ. ເອົາທາງພໍ່ເພິ່ນນີ້ແຫຼະພີ່ນ້ອງເອີຍ ໄປເຮັດເນາະພີ່ນ້ອງເນາະ. ເບິ່ງໜ້າງານກໍໂອເຄຢູ່ ຕາມທີ່ບໍ່ຊຽງເບິ່ງນີ້ພີ່ນ້ອງ ເພາະວ່າການກໍ່ການຫຍັງນີ້ກໍລະອຽດ ຖືວ່າ ໂອ້ ໂອເຄເນາະພີ່ນ້ອງເນາະ. ຖ້າວ່າກໍ່ລະດັບແລກນີ້ ຖ້າກໍ່ບໍ່ຕົງມັນບ້ຽວນີ້ ໜຶ່ງມານີ້ແມ່ນປູນພີ່ນ້ອງເອີຍ ປູນນີ້ຊິບໍ່ພໍ ຕົງແລ້ວກໍເຮົາຈັບງ່າຍ ເຮັດກໍງ່າຍເນາະ ຄັນຊິເວົ້າກັນ. ເອົາ ທາງນີ້ໜ້າຈະມື້ອື່ນພຸ້ນລະ ຕິດຕາມເບິ່ງນຳກັນອີກ ທາງນີ້ເນາະ ຊ່າງຢຸດ. ເອົາ ບ້ານນີ້ກໍຮົກເຮື້ອແດ່ຈັກໜ້ອຍເດີພີ່ນ້ອງ ຍັງບໍ່ທັນໄດ້ພົບເຈີທາງເຈົ້າຂອງເພິ່ນຢູ່. ເພິ່ນວ່າງກໍຊິໃຫ້ເພິ່ນມາຊ່ອຍນີ້ຈັກໜ້ອຍຢູ່ເນາະ. ບາງຄົນບາງພີ່ນ້ອງກໍວ່າໃຫ້ນ້ອງສອນມາຊ່ອຍໃຫ້ແດ່ວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ມັນບໍ່ໄດ້ຫຼອກພີ່ນ້ອງເນາະ ເຂົາເຈົ້າກໍເຮັດວຽກເຮັດງານ ໃຫ້ນ້ອງເພິ່ນມາໃຫ້ເຮັດໃຫ້ຊື່ໆ ມັນກໍບໍ່ໄດ້ແຫຼະພີ່ນ້ອງເນາະ. ແຕ່ວ່າບອກກໍໄດ້ຢູ່ ແຕ່ວ່າເຮົາກໍບໍ່ກ້ານີ້ແຫຼະພີ່ນ້ອງເອີຍ. ມາທາງນ້ອງເພິ່ນກໍບໍ່ເຄີຍມາເຂດນີ້ແດ່ເນາະ. ມັນກໍໃຫ້ທາງຄອບຄົວເພິ່ນແຫຼະພີ່ນ້ອງ ຍາດພີ່ນ້ອງລະດູແລຊ່ອຍກັນເນາະ ກໍຍົກຂະຫຍະຂໍຈູດ ຂໍເຮັດໄປເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ດຽວຈັ່ງເຂົ້າມາຢ້ຽມຢາມຖາມຂ່າວໃໝ່ເນາະພີ່ນ້ອງເນາະ. ສະບາຍດີ.